ກາບສະບາຍດີ FC ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ຄູບາວມັດຈະພາໄປໃສ? ມັດຈະພາໄປເຮັດບຸນຢູ່ວັດທີ່ເມືອງເຟືອງເນາະ. ພໍດີວັນນີ້ອີ່ແມ່ສົ່ງຮູບວັດມາໃຫ້ເບິ່ງ ໂອ້ ງາມຫຼາຍ. ເຮົາກໍສາຍມູສາຍບຸນແດ່ ກໍເລີຍວ່າຕອບຕົກລົງເພິ່ນໄປເລີຍເນາະ. ດຽວມື້ນີ້ມັດຈະພາ FC ເບິດທຸກຄົນໄປເຮັດບຸນ ແລະຈະເກັບພາບບັນຍາກາດງາມໆມາຝາກເບິດທຸກຜູ້ທຸກຄົນເດີ. FC ຜູ້ໃດ ຫຼືພໍ່ແມ່ພີ່ນ້ອງຜູ້ໃດຢາກໄປເຮັດບຸນຢູ່ທີ່ວັດນີ້ເນາະ ຂໍອຸບໄວ້ກ່ອນເດີ ດຽວມັດຈະຝາກໂລເຄຊັນຢູ່ໃນຄລິບເນາະ ຕັ້ງແຕ່ຕົ້ນຄລິບຈົນທ້າຍຄລິບເດີ ໄປຈັ່ງໃດ ເຮັດບຸນຢູ່ໃສເນາະ ວັດຊື່ວ່າຈັ່ງໃດ ພາບບັນຍາກາດສວຍສົດງົດງາມຈັ່ງໃດເນາະ ມັດຈະເກັບມາຝາກເບິດທຸກຜູ້ທຸກຄົນ. ຢ່າລືມຝາກຕິດຕາມກັນເດີ ດຽວມັດຈະພາໄປເນາະ. ໂອເຄ let's go. ໂອເຄ ຫຼັງຈາກທີ່ເຂົ້າມາທາງດ່ວນໄລຍະໜຶ່ງ ກໍຈະມາເອົາຈຸດທີ່ວ່າເຂົາຮ້ອງວ່າເອົາກາດເນາະ ເອົາກາດຂຶ້ນທາງດ່ວນເດີ ຕົວນີ້ເດີ. ຄືວ່າຜູ້ໃດທີ່ບໍ່ໄດ້ລົງທະບຽນ ກໍໄດ້ມາລົງທະບຽນນຳເພິ່ນກ່ອນເນາະ. ໂອເຄ ໄປ ເຈີກັນຢູ່ທີ່ເມືອງເຟືອງເດີ. ໂອເຄ ຫຼັງຈາກນັ້ນກໍເດີນເຂົ້າມາທາງດ່ວນເນາະ ເດີນທາງມາທາງດ່ວນ. ທາງດ່ວນເປັນອີກເສັ້ນທາງໜຶ່ງທີ່ວ່າຍ່ອນເວລາເຮົາຫຼາຍເນາະ ເພາະວ່າມັນຈະມີອຸໂມງມີຫຍັງໃຫ້ລອດ ທາງມັນຈະຕັດຊື່ເດ້ເນາະ. ຫຼັງຈາກນັ້ນກໍເຂົ້າມາອຸໂມງເລີຍເດີ ລອດອຸໂມງໜຶ່ງເນາະ. ຫຼັງເດີນທາງມາຈາກນະຄອນຫຼວງຫາເມືອງເຟືອງ ຕ້ອງມີອຸໂມງໜຶ່ງ ອຸໂມງດຽວເທົ່ານັ້ນທີ່ລອດເຂົ້າມາເນາະ. ຫຼັງຈາກລອດອຸໂມງເຂົ້າມາແລ້ວ ໃຫ້ໝູ່ເພື່ອນທັງຫຼາຍສັງເກດເບິ່ງດີໆເນາະ. ຖ້າວ່າຫາກໄປຊື່ນີ້ອອກວັງວຽງເດີ ບໍ່ຮອດເມືອງເຟືອງເດີ. ແລ້ວເຮົາຕ້ອງສັງເກດເບິ່ງຂ້າງຂວາມືເນາະ ຈະມີປ້າຍຕິດບອກວ່າແຍກໄປທາງເມືອງຫີນເຫີບເນາະ. ເຮົາກໍແຍກໄປທາງເມືອງຫີນເຫີບເລີຍ ມຸ່ງໜ້າໄປປຸບ ກໍຈະໄປຮອດຈຸດທີ່ບ່ອນຈ່າຍເງິນເນາະ. ກໍເບິ່ງວ່າລົດເຮົາຈະເສຍໄປເທົ່າໃດ ເພາະວ່າເປັນລົດຈິບເນາະ. ຖ້າວ່າລົດກະບະກໍໜ້າຈະແພງກວ່ານີ້ເດີ ໝູ່ເພື່ອນເບິດທຸກຄົນເນາະ. ລົດຈິບມັນຈະເຂົ້າສະໄຕກັບລົດເກັງເນາະ ຕອນນີ້ເນາະ. ລາຄາກໍ 67,000 ກີບເດີ ເດີນທາງມາຈາກນະຄອນຫຼວງ ເອົາອອກທີ່ດ່ານບ່ອນເມືອງຫີນເຫີບເນາະ 67,000 ກີບເນາະ. ຫຼັງຈາກຈ່າຍເງິນເສັດສັບແລ້ວກໍເດີນທາງຕໍ່ເນາະ let's go ໄປເມືອງເຟືອງເດີ. ເຂົ້າມາຕົວເມືອງຫີນເຫີບ ກໍເສັ້ນທາງກໍຈະຄົດຄ້ຽວມາໜ້ອຍໜຶ່ງເນາະ ແຕ່ວ່າຍອມຮັບວ່າບັນຍາກາດເຢັນອີ່ຫຼີເນາະ ບັນຍາກາດເຢັນອີ່ຫຼີ ມັນເປັນທຳມະຊາດເນາະ ມີຕົ້ນໄມ້ ພູຜາປ່າໄມ້ເນາະ. ແຕ່ວ່າຂໍ້ເສຍກໍຄືທາງຍັງມີທາງດິນແດງຢູ່ເດີ ມາເມືອງເຟືອງຕອນນີ້ເນາະ ເພິ່ນກຳລັງບູລະນະຮັກສາເນາະ. ຜູ້ໃດທີ່ເອົາລົດເກັງມາກໍຄອຍລະມັດລະວັງມາເດີ ເພາະວ່າທາງມີຂຸມຂຸກຄັກຫຼາຍເນາະ. ຫຼັງຈາກນັ້ນກໍເດີນທາງມາຮອດຕົວເມືອງເຟືອງ ໂອ້ ຖືວ່າສວຍສົດງົດງາມຫຼາຍ ມີພູມີຜາ ແລ້ວກໍເປັນທົ່ງພຽງໄປນຳເນາະ ຖືວ່າເບິ່ງນີ້ ໂອ້ ສະອອນຕາຫຼາຍເນາະ. ແຕ່ວ່າວັດຫັ້ນຈະຢູ່ກາຍເມືອງເຟືອງໄປໜ້ອຍໜຶ່ງເນາະ ຈາກກາຍເມືອງເຟືອງມັນກໍຈະມາຮອດຕົວວັດເລີຍເດີ. ໂອ້ ເປັນວັດທີ່ມີຄວາມສວຍສົດງົດງາມຫຼາຍເນາະ. ເບິ່ງລອບໆທິວທັດ ພູຜາປ່າໄມ້ ໂອ້ ເຕັມນະ. ກໍເປັນອີກວັດໜຶ່ງເນາະ ເປັນວັດທີ່ວ່າຕັ້ງຢູ່ທີ່ເມືອງເຟືອງເນາະ ເປັນວັດທີ່ວ່າມີຄວາມສວຍສົດງົດງາມຫຼາຍນະ ວັດໜຶ່ງທີ່ວ່າສັກສິດຫຼາຍອີ່ຫຼີນະ ວັດນີ້ເນາະ ວັດໂນນຫີນແຮ່ຊະບໍ. ແຕ່ວ່າມື້ນີ້ຄົນມາເຮັດບຸນກໍຫຼາຍ ຫຼາກຫຼາຍເນາະ ມາແຕ່ນະຄອນຫຼວງບໍ ມາແຕ່ຕ່າງແຂວງກໍຫຼາຍເນາະມື້ນີ້ເນາະ. ເບິ່ງລົດຈອດເຕັມກັນເລີຍເນາະ. ໂອເຄ ຫຼັງຈາກທີ່ເດີນທາງມາຕັ້ງແຕ່ນະຄອນຫຼວງເນາະ ໃຊ້ເວລາໄປ 1 ຊົ່ວໂມງ 30 ນາທີເນາະ ກໍມາຮອດທີ່ວັດໂນນຫີນແຮ່ຢູ່ທີ່ເມືອງເຟືອງເນາະ. ມື້ນີ້ຈະມາເຮັດບຸນເນາະ ຄົນທີ່ວ່າເດີນທາງມາເຮັດບຸນຢູ່ນະຄອນຫຼວງກໍຫຼາກຫຼາຍຄົນເນາະ. ມື້ນີ້ກິດຈະກຳໃນການເຮັດບຸນມື້ນີ້ຈະມີຕົວໃດແດ່ ກໍໄປຕິດຕາມນຳກັນບັນຍາກາດທາງໃນເດີ. ໂອເຄ let's go. ກ່ອນຊິເຂົ້າໄປກໍຕ້ອງເອົາຂັນຫ້າເນາະ ໄປບູຊາເນາະ. ຊິພາໄປເບິ່ງບັນຍາກາດທາງໃນເນາະ ໃນການເຮັດບຸນມື້ນີ້ເນາະ. ບຸນເຂົ້າຈີ່ ບຸນຫຍັງກໍບໍ່ແນ່ໃຈນະ ດຽວເຂົ້າໄປເບິ່ງຂ້າງໃນວ່າເພິ່ນຈະເຮັດບຸນຫຍັງເນາະ. ໂອເຄ let's go. ກອງທັບຕ້ອງເດີນດ້ວຍທ້ອງນະ. ອັນນີ້ເປັນຊິກເນເຈີຂອງເມືອງເຟືອງແມ່ນບໍ່ນີ້? ອໍ ຕ້ອງລອງ ຕ້ອງລອງ ຊິກເນເຈີເມືອງເຟືອງເດີ ນົມສົ້ມສະໝຸນໄພ ໃຜມາຕ້ອງໄດ້ລອງເບິ່ງເດີ. ຂາຍທີ່ວັດໂນນຫີນແຮ່ເດີ ມາລອງເບິ່ງ ລອງເບິ່ງແຊບບໍ່? ແຊບ ແຊບ ແຊບ. ຢູ່ໃນວັດເພິ່ນກໍຈະມີຮູບປາງ ແບບຮູບພະປາງ ຮູບພະປາງວ່າຕົວນີ້ບໍ່ ຈະລຽບລຽງແຖວຜາແຖວນີ້ເນາະ ຖືວ່າງາມຫຼາຍ ເປັນວັດໜຶ່ງງາມຫຼາຍ. ວ່າໝູ່ຄູ່ ຫຼືວ່າພໍ່ແມ່ພີ່ນ້ອງເນາະ ຜູ້ໃດທີ່ຢາກມາທ່ຽວຊົມກໍມາໄດ້ເດີ ທີ່ເມືອງເຟືອງ ວັດໄຊຍະລາມເນາະ ບ້ານໂນນຫີນແຮ່ເດີ. ມາຕາມໂລເຄຊັນທີ່ມັດແຊໄວ້ໃຫ້ເນາະ ກໍມັດຈະບອກຕັ້ງແຕ່ອອກຈາກນະຄອນຫຼວງມາຈັ່ງໃດ ຂຶ້ນຈັ່ງໃດ ແວະທາງໃດເນາະ ດຽວມາໄດ້ເດີ ເມືອງເຟືອງເນາະ. ດຽວຕິດຕາມບັນຍາກາດທາງພາຍໃນນຳກັນ. ຖືວ່າວັດເພິ່ນເປັນວັດທີ່ກຳລັງສ້າງເນາະ ວັດໄຊຍະລາມບ້ານໂນນຫີນແຮ່ນະ. ເຊື່ອວ່າຜູ້ໃດມີສັດທາຢາກມາຮ່ວມເພິ່ນມາສ້າງເຮັດບຸນເນາະ ຫຼືວ່າສ້າງອາຮາມສ້າງໂບດ ກໍສາມາດມາຮ່ວມບຸນກິນທານນຳເພິ່ນໄດ້ເດີ ຜູ້ເອັຟຊີເບິດທຸກຄົນເນາະ ຢູ່ທີ່ເມືອງເຟືອງເດີ ຢ່າລືມພາກັນມາເດີ. ຖືວ່າວັດໄຊຍະລາມກໍເປັນວັດອີກວັດໜຶ່ງທີ່ວ່າມີຄວາມສວຍສົດງົດງາມຫຼາຍນະ. ມື້ນີ້ກໍມີຄົນມາເຮັດບຸນຫຼາກຫຼາຍຢ່າງນະມື້ນີ້ນະ. ວ່າໝູ່ຄູ່ເອັຟຊີຜູ້ໃດຢາກມາເຮັດບຸນກໍສາມາດມາໄດ້ເດີ ວັດໄຊຍະລາມໂນນຫີນແຮ່ເນາະ. ບັນຍາກາດພາຍໃນງານກໍປະມານນີ້ເນາະ. ໂອເຄ ເຊິ່ງໃນບຸນມື້ນີ້ກໍຈະມີການຫົ່ມຂາວນຸ່ງຂາວເນາະ ຈະມີຄົນຫຼາກຫຼາຍບ່ອນ ຫຼາກຫຼາຍຖິ່ນມາເນາະ. ດຽວເຮັດບຸນສັດທາມື້ນີ້ຊິມາຈັດບຸນງານທີ່ວ່າຍິ່ງໃຫຍ່ຫຼາຍເນາະທຸກຄົນເນາະ. ແລ້ວກໍໄປຕິດຕາມບັນຍາກາດໃນງານອີກແລ້ວ. ຄົນກຳລັງໄຫຼເຂົ້າມາຖ້າເນາະ ຕອນ 1 ໂມງເພິ່ນກໍຈະເລີ່ມແຫ່ເນາະ ເລີ່ມແຫ່ສັງຄະທານແລ້ວ. ມີທັງໄວໜຸ່ມສາວ ແລ້ວກໍຫຼາຍໆຄົນທີ່ເຂົ້າມາເນາະ ການເຮັດບຸນເຮັດທານເນາະ. ກ່ອນຈະເລີ່ມງານມັນກໍຈະມີການຟ້ອນເນາະ ການຟ້ອນບັນດາຊົນເຜົ່າຢູ່ທີ່ເມືອງເຟືອງເດີ. ກຽມຈະແຫ່ງານເດີ ງານບຸນກະຖິນເນາະ ທີ່ວັດໄຊຍະລາມ ບ້ານໂນນຫີນແຮ່ ທີ່ເມືອງເຟືອງເດີ. ອັນນີ້ກໍເປັນເຈົ້າສັດທາເພິ່ນເດີ ກຽມຈະແຫ່ເນາະ. ບັນຍາກາດຄົນມາຝາກເຮັດບຸນຫຼາຍ ຫຼາກຫຼາຍເນາະ. ເຈົ້າສັດທາເດີ ນຳໜ້າພາທາງເນາະ ໃນການແຫ່ບຸນກະຖິນໃນຄັ້ງນີ້ເນາະ ທີ່ວັດໄຊຍະລາມ ບ້ານໂນນຫີນແຮ່ເດີ ເມືອງເຟືອງເນາະ. ຖືວ່າຄົນແໜ້ນຫຼາຍເລີຍນະ ແຕ່ວ່າຄົນຫຼາຍເລີຍເນາະ. ແຫ່ຂອງເພິ່ນອີກຕົວໜຶ່ງເດີ. ແໜ້ນບໍ່ຫຼາຍເອີ ລະໄມ້ເນາະ ບໍ່ວ່າຈະເປັນ ບ້ານໃກ້ເຮືອນຄຽງກໍມາເດີ ຝັ່ງໄທກໍມາເດີ ມື້ນີ້ເດີ. ກໍເປັນງານບຸນ ງານທີ່ມັນມີຄວາມຍິ່ງໃຫຍ່ຫຼາຍເນາະ ທີ່ເຟືອງເຮົາເນາະ ຫຼາຍເນາະ ກໍເປັນພັນສອງພັນຄົນນະ ທີ່ວ່າງານບຸນນີ້ເນາະ ສຸດຍອດຫຼາຍໆ. ຈະມີການແຫ່ສັງຄະທານເນາະ ແຫ່ສັງຄະທານບຸນທອດກະຖິນເດີ ວັດໄຊອາລາມ ບ້ານໂນນຫີນແຫ່ເນາະ ທີ່ເມືອງເຟືອງເນາະ. ນີ້ກໍເຈົ້າພາບໃຫຍ່ເພິ່ນເດີ ທີ່ຍ່າງມາທາງໜ້າ ເຈົ້າພາບໃຫຍ່ຂອງງານນີ້ເນາະ. ອັນນີ້ກໍຄືພາບເປັນບັນຍາກາດທີ່ງານແຫ່ບຸນກະຖິນຢູ່ທີ່ວັດໄຊຍາລາມເນາະ ຢູ່ທີ່ເມືອງເຟືອງເດີ ວ່າຈັດຍິ່ງໃຫຍ່ອະລັງການອີ່ຫຼີເນາະ ຍັງວ່າຍິ່ງໃຫຍ່ອະລັງການ ເບິ່ງຂັນແຫ່ ສຸດຍອດເລີຍເນາະ. ໂອເຄ ກໍຄືດ້ານຫຼັງຂອງມັນກໍເປັນເຈດີ ຫຼືວ່າໂບດເນາະ ທີ່ວ່າມີຄວາມສວຍສົດງົດງາມຫຼາຍໆເນາະ. ອີກຢ່າງທີ່ສຳຄັນກໍເປັນບ່ອນທີ່ວ່າສັກສິດຫຼາຍທີ່ສຸດເນາະ ທີ່ມີຄົນມາກາບໄຫວ້ກາບບູຊາເນາະ ບໍ່ວ່າທັງອ້າຍນ້ອງທັງຊາວລາວເບິດທຸກຄົນ ແລ້ວກໍອ້າຍນ້ອງທັງຝັ່ງໄທ ຫຼືພີ່ນ້ອງເພື່ອນມິດບ້ານສະຫາຍເນາະ ກໍສາມາດເຂົ້າມາກາບໄຫວ້ກາບບູຊາເພິ່ນໄດ້ເດີ ວັດໄຊຍາລາມເນາະ ບ້ານໂນນຫີນແຫ່ ເມືອງເຟືອງເດີ. ຢ່າລືມພາກັນມາເນາະ ພາກັນມາເຮັດບຸນເຮັດສິນຢູ່ນີ້ ຂໍມາກາບໄຫວ້ຂໍພອນນຳເພິ່ນໄດ້ນະ. ຢາກຕ້ອງການຫຍັງ ຄ້າຂາຍບໍ່ ໃຫ້ສຸຂະພາບຢູ່ດີມີແຮງບໍ່ ສາມາດມາກາບຂໍເພິ່ນໄດ້ເດີ ຫຼືມາເຮັດບຸນໄວ້ພາຍໜ້າກໍດີຄືກັນເນາະ. ຂໍເຊີນມາທ່ອງທ່ຽວກັນໄດ້ນະ. ໂອເຄ ໂອເຄ ພາຍໃນວັດເພິ່ນກໍຈະມີແຈກອາຫານການກິນຟຣີເນາະ ທາງເຈົ້າສັດທາເພິ່ນກຽມໃຫ້ເນາະ. ດຽວລອງຂໍກິນນ້ຳຫວານເພິ່ນເບິ່ງເນາະ. ທີ່ເພິ່ນກໍແຈກກິນຟຣີເດີ ພາຍໃນງານ ເຈົ້າສັດທາເພິ່ນເອົາມາຈັດໂຊນີ້ເນາະ ແລ້ວມັນສາມາດຫິ້ວອອກມາກິນໄດ້ເດີ. ກິນແຊບໆ ຫວານໆ ນະ. ເອົາ ບັນຍາກາດຕົວນີ້ກໍເປັນທາງດ້ານຫຼັງຂອງວັດໄຊຍາລາມ ບ້ານໂນນຫີນແຫ່ເນາະ. ຖ້າພີ່ນ້ອງໝູ່ເພື່ອນ FC ໄດ້ມາວັດແຫ່ງນີ້ ກໍຢ່າລືມມາທາງດ້ານໂຊນທາງຫຼັງເດີ. ສາມາດເອົາຂັນຫ້າແບບນີ້ເນາະ ມາຂໍພອນນຳເພິ່ນເນາະ ນຳທາງພະຍານາກເພິ່ນເນາະ. ເພິ່ນຂໍພອນເລື່ອງຊື້ໄດ້ຂາຍໝານບໍ່ ເລື່ອງສຸຂະພາບບໍ່ ເລື່ອງໂຊກລາບ ສາມາດໄປຂໍພອນໄດ້ເນາະ. ດຽວມັດຈະພາທຸກຄົນໄປຂໍພອນນຳເພິ່ນເບິ່ງເດີ. ໂອເຄ. ວັດແຫ່ງນີ້ເປັນວັດໜຶ່ງທີ່ວ່າມີຄວາມຮຸ່ງເຮືອງເຫຼືອງເຫຼື້ອມເນາະ ເປັນວັດທີ່ມີຄວາມສວຍສົດງົດງາມຫຼາຍເນາະ ແມ່ພີ່ນ້ອງເນາະ. ວັດໄຊຍາລາມ ບ້ານໂນນຫີນແຮ່ເນາະ ຢູ່ທີ່ເມືອງເຟືອງເດີ ສຸດໆເລີຍ. ມາກໍຢ່າລືມຕີຄ້ອງຕີລະຄັງຂໍພອນນຳເພິ່ນເດີ. ງາມຫຼາຍເນາະ. ຕີຄ້ອງເອົາພອນ ເອົາໂຊກ ເອົາໄຊໄດ້ນະ. ໂອ້ ນອກຈາກໂຊນດ້ານໜ້າ ຍັງມີໂຊນດ້ານຫຼັງເນາະ. ໂອ້ ແຕ່ວ່າວັດແຫ່ງນີ້ເປັນວັດໜຶ່ງທີ່ວ່າມີຄວາມສວຍສົດງົດງາມຫຼາຍນະ. ຢາກໃຫ້ໝູ່ເພື່ອນທຸກຄົນໄດ້ມາລອງເບິ່ງເນາະ ໄດ້ມາລອງເຫັນກັບຕາ ມາເຫັນເບິ່ງຄວາມສວຍສົດງົດງາມຂອງວັດແຫ່ງນີ້ເນາະ. ຂໍເຊີນຊວນເດີ ມາເດີ. ໂອເຄ. ໂດຍເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ແລະ ໝູ່ຄູ່ FC ທັງຫຼາຍເນາະ ໃນການເຮັດບຸນທອດກະຖິນຢູ່ທີ່ວັດໄຊຍາລາມ ບ້ານໂນນຫີນແຮ່ເນາະ ທີ່ມັດເກັບບັນຍາກາດພາບທີ່ງາມໆເນາະ ມາຝາກໝູ່ຄູ່ພໍ່ແມ່ພີ່ນ້ອງ FC ທັງຫຼາຍໝົດທຸກຄົນເນາະ. ຜູ້ໃດທີ່ຢາກມາວັດແຫ່ງນີ້ກໍສາມາດເບິ່ງຄລິບມັດຕັ້ງແຕ່ຕົ້ນຈົນຈົບເດີ ວ່າມາຈັ່ງໃດເນາະ ວັດຢູ່ໃສເນາະ. ຈັ່ງໃດກໍຝາກມາທ່ຽວເມືອງເຟືອງເນາະ ເປັນເມືອງລາວອີກບ່ອນໜຶ່ງທີ່ວ່າເປັນຈຸດແລນມາກທີ່ວ່າໃຫ້ຄົນມາທ່ອງທ່ຽວກັນຫຼາຍໆເນາະ ຄົນລາວ ສະໜັບສະໜູນຄົນລາວເນາະ. ພາກັນມາທ່ຽວຫຼາຍໆ ແລ້ວກໍມາຊ່ວຍກັນບູລະນະຮັກສາ ແລ້ວກໍມາຖວາຍສັງຄະທານທີ່ວັດແຫ່ງນີ້ໄດ້ເນາະ. ຈັ່ງໃດກໍຝາກຕິດຕາມຊ່ອງ ອິນເຕີສະຕູດິໂອ ເດີ. ໂອເຄ ຂອບໃຈຫຼາຍໆ ບາຍບາຍ ເຈີກັນໃນຄລິບໜ້າເນາະ.